ໂອເຄ ເປີດພາບມາພີ່ນ້ອງເອີຍ ມື້ນີ້ກໍມາຢູ່ທີ່ບ້ານອາຫັງພີ່ນ້ອງ ເຂົ້າມາຫຼິ້ນມາຢາມທາງນ້ອງເພິ່ນເນາະພີ່ນ້ອງເນາະ ກໍດົນແລ້ວບໍ່ໄດ້ເຂົ້າມາທາງບ່າວມິກກະ ກ່ອນອື່ນໝົດກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິຢູ່ຝັ່ງໄທຫຼືຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ພີ່ນ້ອງ. ໂອເຄພີ່ນ້ອງ ຊິເຂົ້າໄປເຮືອນນ້ອງອຳພອນ ເພິ່ນຊິຢູ່ເຮືອນຫຼືບໍ່ເນາະພີ່ນ້ອງເນາະ ກະຊິໄປທັກທາຍເພິ່ນນີ້ ໄດ້ເຂົ້າມາບ້ານອາຫັງ ຖືວ່າດົນແຫຼະ ບ່າວມິກກໍບໍ່ໄດ້ເຂົ້າມາ ມາຢ້ຽມມາຢາມນ້ອງເພິ່ນພີ່ນ້ອງເອີຍ ກະມາ ບໍ່ໄດ້ມີອີ່ສັງຕິດໄມ້ຕິດມືມາດອກພີ່ນ້ອງເອີຍ ເພາະວ່າທາງບ່າວມິກກະບໍ່ໄດ້ທັນໄດ້ມີງົບ ຄືເຂົາເນາະ. ສະບາຍດີເດີ ບ່າວສາຍ ສະບາຍດີບ່າວແຈັກ ສະບາຍດີເດີອ້າຍ ສະບາຍດີ ໂດຍ ມາແຕ່ອັບເດດຢູ່ເຮືອນບ່າວຕູນ ກໍເລີຍຊິເຂົ້າມາຫຼິ້ນທາງນ້ອງເພິ່ນເລີຍ ມາແວະມາຢ້ຽມມາຢາມນີ້ແຫຼະ ໂດຍ ເຮືອນນ້ອງອຳພອນ ຢູ່ເຮືອນນ້ອງອຳພອນ ວ່າຊິເຂົ້າໄປຫຼິ້ນນຳເພິ່ນພີ່ນ້ອງ ໂດຍ ໂດຍ ໂອເຄ ມີແຕ່ຊິເຂົ້າໄປກ່ອນເດີ ໂດຍ ໂດຍ ໂດຍ. ໂອເຄພີ່ນ້ອງ ກະຊິເຂົ້າມາທາງເຮືອນນ້ອງອຳພອນເພິ່ນເນາະ ຄັ້ງແລກບ່າວມິກກໍບໍ່ທັນໄດ້ຂຶ້ນເຮືອນນ້ອງເພິ່ນຈັກເທື່ອດອກພີ່ນ້ອງເອີຍ ຈັກເພິ່ນຊິຢູ່ຈັກບໍ່ ຍັງບໍ່ ຄົນຢູ່ເຮືອນບໍ່ ນ້ອງອຳພອນ ຢູ່ເທິງເຮືອນບໍ່? ບ່າວມິກກໍບໍ່ທັນໄດ້ເຂົ້າມາພີ່ນ້ອງເອີຍ ຂຶ້ນໄປເຮືອນນ້ອງເພິ່ນ ຂຶ້ນເຮືອນໄດ້ເດີ ໂດຍ ສະບາຍດີເດີ ສະບາຍດີ ໂດຍ ເຮັດຫຍັງ? ນ້ອງບອງກໍຢູ່ນີ້ ໂດຍ ນັ່ງເຮັດສັງຢູ່ນີ້? ນັ່ງເລົ່າເລື່ອງ ມາຫຼິ້ນນຳເພິ່ນ ໂອ້ ມາຫຼິ້ນນຳນ້ອງອຳພອນ ໂດຍ ກໍພໍດີເລີຍ ພ້ອມກັນເລີຍ ບ່າວມິກກະແວະມາຫຼິ້ນນຳນ້ອງບອງ ວ່າຊິເຂົ້າຫານ້ອງບອງ ກະສຽງຕູ້ດັງທາງພຸ້ນ ສຽງຕູ້ດັງ ສຽງເພງ ໂດຍ ເລີຍບໍ່ໄດ້ຖ່າຍ ງານດຸເນາະດຽວນີ້ ໂດຍ ກະມີແຕ່ງານນີ້ແຫຼະ ງານແຕ່ງ ມີແຕ່ງານພີ່ນ້ອງເອີຍ ບ່າວມິກເຂົ້າມາເທື່ອໃດກໍພໍ້ແຕ່ງານດອງຕະຫຼອດ ໂດຍ ຖືວ່າບ້ານນີ້ມ່ວນພີ່ນ້ອງ. ກິນແລ້ວບໍ່ເຂົ້ານ້ຳ? ຍັງ ຍັງ ໄດ້ສັງກິນ? ບໍ່ມີຫຍັງ ບໍ່ມີຫຍັງ ກິນແຈ່ວ ກະແຈ່ວຫັ້ນແຫຼະ ບໍ່ມີຫຍັງກິນເລີຍ ທັນຫິວເຂົ້າບໍ່? ຍັງ ບໍ່ໄດ້ໄປໃສບໍ່ມື້ນີ້? ບໍ່ໄດ້ອອກໄປໃສບໍ່ມື້ນີ້? ບໍ່ ນ້ອງບອງເດ? ບໍ່ຄືກັນ ພັກຜ່ອນບໍ່? ໂດຍ ຄັ້ງແລກພີ່ນ້ອງ. ບໍ່ເຄີຍຂຶ້ນ ບໍ່ເຄີຍເຂົ້າມາເຮືອນນ້ອງເພິ່ນພີ່ນ້ອງເອີຍ ມື້ນີ້ເຂົ້າມາຫຼິ້ນນຳນ້ອງເພິ່ນ ເຫັນແຕ່ແຖວອື່ນ ຄືນ້ອງອຳພອນນີ້ກໍບໍ່ທັນໄດ້ເຂົ້າມາຫຼິ້ນນຳນ້ອງເພິ່ນເນາະພີ່ນ້ອງ. ເສື້ອຊົນເຜົ່າບໍ່ນີ້? ໂດຍ ອັນນັ້ນຕຳເອງບໍ່? ໂດຍ ຕຳເອງ ຕຳເອງ. ໂອ້ ນ້ອງອຳພອນກໍເປັນບໍ່ຕຳ? ຊຸດເຂົາ ຢືມຊຸດເຂົາ ຊຸດເຂົາ ໂອ້ ເພາະວ່າເພິ່ນຊິຖ່າຍພາບ MV ຫັ້ນເດ MV ວ້າຍ ໂດຍ ມີຜົນງານໃໝ່ແລ້ວເດ້ນີ້ເນາະ. ມີແຕ່ວ່າບໍ່ຮູ້ວ່າຊິດີບໍ່. ອໍ ງາມ ຖ່າຍ MV ພີ່ນ້ອງ. ນີ້ບໍ່ຊຸດນ້ອງອຳພອນຊິໃສ່? ນີ້ແຫຼະຊຸດເພິ່ນຊິໃສ່. ງາມພີ່ນ້ອງ ຊຸດຊົນເຜົ່າເນາະ. ຊື່ MV ແນວໃດ? ຊື່ MV ຊື່ MV ຊື່ MV ຊື່ເພງບໍ່? ໂດຍ ໂດຍ. ມົນຮັກສວນກາເຟ ຮູບຮັກ ຮູບຮັກ ຮູບຮັກສວນກາເຟ ຮູບຮັກສວນກາເຟ. ໂອ້ ລອງຮ້ອງໃຫ້ຟັງຈັກທ່ອນໄດ້ບໍ່? ເອົ້າ ບ່າວມິກກໍຢາກລອງພິສູດສຽງນັ້ນເນາະ ໄດ້ບໍ່? ຫື? ບໍ່ ຈັກທ່ອນສອງທ່ອນກໍໄດ້ ແບບເອົາສ່ຳຮູ້ເນື້ອຫາຫັ້ນນະ. ໂອເຄເນາະ ໂດຍ. ແຕ່ທ່ອນໃດເດເນາະ? ເອົາທ່ອນໃດທີ່ນ້ອງຖະໜັດກ່ອນກໍໄດ້. ແບບທ່ອນໃດນ້ອງຖະໜັດກໍເອົາທ່ອນນັ້ນເລີຍ ຮ້ອງກໍໄດ້. ໄດ້ບໍ່? ໄດ້. ລອງເບິ່ງ. ໃຫ້ນ້ອງບອງຮ້ອງ. ນ້ອງບອງເປັນບໍ່ຮ້ອງ? ບໍ່ເປັນ. ໂດຍ. ເອົ້າ ເຄີຍຮ້ອງເພງຢູ່ບໍ່ນ້ອງບອງ? ເຄີຍຢູ່ບໍ່? ແບບວ່າຮ້ອງຫຼິ້ນນີ້ເຄີຍ. ຮ້ອງຫຼິ້ນນີ້ເຄີຍເນາະ. ແຕ່ວ່າແບບຕັ້ງໃຈຄືອຳພອນໄປອັດສຽງຄືມື້ວານນີ້ບໍ່ເຄີຍ. ກໍໄດ້ຍິນແຕ່ໃນຄລິບເນາະ ນ້ອງອຳພອນຮ້ອງກໍມ່ວນ ແຕ່ກໍບໍ່ທັນໄດ້ມາໄດ້ຍິນຕົວຈິງ. ມື້ນີ້ບ່າວມິກກໍເລີຍຢາກຂໍຟັງອີກຈັກເທື່ອໜຶ່ງ. ໂດຍ ພ້ອມບໍ່? ເພງອັລບັມໃໝ່ນີ້ແຫຼະ. ໂດຍ ຕົວນ້ອງຊິອັດ MV ນີ້. ຮ້ອງເລີຍ. ຮ້ອງເລີຍກໍໄດ້. ຂໍຟັງສຽງ. ໂດຍ ບໍ່ມ່ວນກະຂໍໂທດຂໍອະໄພນຳ. ໂດຍ ເດີ. ໂດຍ. ຢ້ານຮ້ອງບໍ່ຄ່ອຍໄດ້. ຫາກເຈົ້າບໍ່ມີໃຜ ສະໝັກເປັນລູກໃຫ້ແມ່ ນ້ອງຮັກອ້າຍຫຼາຍແທ້ໆ ຢາກຊິເປັນຄົນຄອງໃຈ ເປັນບຸນຂອງນ້ອງຫຼາຍໆ ມາເກັບກາເຟດອກພ້ອມອ້າຍ ແຄ່ດອກບໍ່ແພງ ໃຫ້ຟ້າວມາແຕ່ງໄວໆ. ຈົບ. ໂອ້ ພີ່ນ້ອງ ຖືວ່າສຽງນ້ອງເພິ່ນດີເຕີບ ພີ່ນ້ອງເອີຍ. ຊ້ອມຄູ່ມື້ບໍ່? ກະຊ້ອມທຸກມື້. ເວລາວ່າງເນາະ. ໂດຍ ເວລາວ່າງ. ອາໄສເວລາວ່າງຊ້ອມ. ຖືວ່າມີພອນສະຫວັນທາງດ້ານຮ້ອງເພງ ພີ່ນ້ອງເອີຍ. ບໍ່ຫາກິນເຂົ້າກິນນ້ຳບໍ່? ກິນແລ້ວບໍ່? ຍັງ. ຍັງ. ຈັກໜ້ອຍເອງ. ຈັກໜ້ອຍບໍ່? ໂດຍ. ມື້ນີ້ເລີຍບໍ່ຊິຖ່າຍ MV? ໂດຍ ມື້ນີ້. ມື້ນີ້ເລີຍບໍ່? ນ້ອງບອງກໍຖ່າຍຕິ? ບໍ່ ບໍ່. ຜູ້ດຽວເພື່ອນ. ຜູ້ດຽວບໍ່? ຈັ່ງໃດ? ໂອ້ ຢາກຮ້ອນແດ່ເນາະ. ໂດຍ. ຄັບແຄບ ມັນກໍຢາກຮ້ອນ ກໍຮ້ອນ. ຮ້ອນ. ກໍບໍ່ໃຫຍ່ເຮືອນນ້ອງເພິ່ນ ເບິ່ງແຕ່ລຸ່ມຄືໃຫຍ່ເນາະ. ເຄີຍມາແລ້ວບໍ່ເຮືອນນ້ອງເພິ່ນ? ເຄີຍມາເທື່ອໜຶ່ງ ແຕ່ກໍບໍ່ໄດ້ຂຶ້ນມານະ. ເຄີຍຖ່າຍຄລິບບໍ່? ຖ່າຍຊ່ວງອັບເດດນັ້ນນະ ອັບເດດໃໝ່ໆດອກ. ໂດຍ. ຄືແມ່ນມື້ເປີດຊ່ອງທຳອິດລະບ່າວມິກມາ ຈື່ບໍ່? ໂດຍ ຈື່. ເຂົ້າມາມື້ເປີດຊ່ອງທຳອິດ ເຂົ້າມາທາງນີ້ ກະດົນແລ້ວເນາະ. ດົນແລ້ວ. ກະດົນແລ້ວ ເປັນຢາກເຂົ້າ 2 ເດືອນໄດ້ແລ້ວເນາະ. ໄດ້. ແຕ່ບໍ່ເຄີຍມາຫຼິ້ນ. ໃຜເນາະໂທນຳເດ້. ມີສາຍ ມີສາຍແລ້ວພີ່ນ້ອງ ຮັບສາຍກ່ອນບໍ່? ໂດຍ. ໂອເຄນະ ຢ່າສາຍ ໃຫ້ນ້ອງເພິ່ນຮັບສາຍກ່ອນເນາະ. ມື້ນີ້ກະກະກຽມຊິອັດ MV ເພງເນາະ. ໂດຍ. ຖືວ່າພ້ອມບໍ່ມື້ນີ້? ພ້ອມ. ພ້ອມບໍ່? ເຕັມຮ້ອຍບໍ່? ບໍ່. ຍັງ 90 ເນາະ. 50. 50. ໂດຍ. 90 ກໍບໍ່ໄດ້. ບໍ່. ມີແຕ່ສູ້ໆເດີ. ໂດຍ. ໂດຍ ມີແຕ່ສູ້ໆ. ທາງນ້ອງບອງນີ້ກໍຍັງດົນບໍ່ຊິໄດ້ ບ່າວຕູນຈະຊິໄດ້ເຂົ້າມາຫາໄດ້? ວັນຈັນທິດໜ້າເດ້. ທິດໜ້າບໍ່? ໄກເລີຍ ຍັງອີກປະມານສາມມື້ບໍ່? ມື້ນີ້ວັນຫຍັງ? ວັນພະຫັດ ພະຫັດ ສຸກ ເສົາ ທິດ ອີກສາມມື້. ອີກສາມມື້ ຍັງບໍ່ດົນ. ຄັນວ່າຮອດມື້ອື່ນກໍອີກສອງມື້. ຍັງບໍ່ດົນພີ່ນ້ອງ ທາງ FC ກໍລໍລຸ້ນ ຢາກເຫັນບ່າວຕູນກັບນ້ອງບອງພໍ້ໜ້າກັນເນາະ ແຕ່ກະຍັງບໍ່ທັນພີ່ນ້ອງ ອົດໃຈລໍຈັກອີກເດືອນໜຶ່ງຊະ ສາມມື້ເນາະພີ່ນ້ອງ ກໍເພິ່ນກໍຊິໄດ້ມາ. ນ້ອງອຳພອນເດ? ໂດຍ. ລືມເລີຍ ຊື່ເພງ ຢ່າລືມເລີຍ. ພົບຮັກທີ່ສວນກາເຟ. ພົບຮັກທີ່ສວນກາເຟ. ໂດຍ. ພົບແລ້ວບໍ່ຊະ? ຍັງ. ຍັງ. ບໍ່ແມ່ນພົບແລ້ວບໍ່? ຍັງ. ຍັງ ຍັງໂສດ. ໂດຍ. ເນາະ ລະວັງແຟນຮູ້ເດີວ່າຍັງໂສດ. ຢອກນ້ອງເພິ່ນພີ່ນ້ອງ. ໂອເຄພີ່ນ້ອງ ນ້ອງບອງຊອກໄປວຽກຢູ່ບໍ່? ຊອກໄປວຽກບໍ່? ໄປວຽກຊະ. ອີສັງຕົວນັ້ນ? ກິບ. ໂດຍ. ທາງນ້ອງເພິ່ນກະກຽມຊິຖ່າຍ MV ພີ່ນ້ອງ. ແຄ່ແນ່ດອກມີຜູ້ຊ່ວຍ. ຊ່ວຍກັນ. ຊ່ວຍກັນ. ນ້ອງອຳພອນນີ້ຈັກປີລະ ອາຍຸປີນີ້? 20 ປີ. 20 ປີ. ໂດຍ. ອໍ ກະບໍ່ໄດ້ຖາມຊື່ ບໍ່ໄດ້ຖາມອາຍຸພີ່ນ້ອງ ອາຍຸ 20 ປີແລ້ວເນາະ. ໂດຍ. ນ້ອງບອງເດ? ສ່ຳກັນ. ສ່ຳກັນ. ກະເຫັນຫຼາຍຄລິບຢູ່ ກະບໍ່ຮູ້ຈັກວ່າອາຍຸນ້ອງເພິ່ນເທົ່າໃດເທົ່າໃດ. 20 ປີປີນີ້. 20 ປີປີນີ້. ໂດຍ. ພໍດີເຕັມ 20 ພີ່ນ້ອງ. ພວກອ້າຍກິນເຂົ້າກິນນ້ຳມາແລ້ວບໍ່? ຍັງ ມາແລ້ວວ່າຊິອອກໄປກິນ ເລີຍມາແຕ່ໄປແວ່ເບິ່ງທາງເຮືອນບ່າວຕູນເພິ່ນເຈາະນ້ຳມື້ນີ້ ກໍເລີຍແລ້ວ ກໍເລີຍອອກມາ ກໍເລີຍແວ່ມາຫຼິ້ນນຳນ້ອງເລີຍ. ໂດຍ. ແລ້ວລະບໍ່? ພໍດີແລ້ວນະ. ເຈາະນ້ຳ. ເຈາະນ້ຳບາດານຫັ້ນເດ. ໂດຍ. ພໍດີແລ້ວມື້ນີ້ ສອງມື້ເຂົາເຈາະໄວເຕີບ. ເພິ່ນນ້ອງກໍບໍ່ໄດ້ຖ່າຍຄລິບ ເພາະວ່າມີສຽງຕູ້ນຳ. ໂອ້. ເປັນແນວໃດ? ຂ້ອຍບໍ່ເປັນ. ອ້າວ. ເອົາ ເຈົ້າເຮັດເອງເລີຍ ບໍ່ເປັນນະ. ອ້າວ ບໍ່ເປັນແບບຜົມ. ຂ້ອຍບໍ່ເປັນ. ບໍ່ເປັນ ມີແຕ່ມັດແບບນີ້ແລ້ວເລີຍເນາະ. ໂດຍ. ເນາະ ກໍຄືແບບນີ້ແຫຼະ ຄືນ້ອງກະບໍ່ເຄີຍອັນນັ້ນ ເປຍຜົມ ຄືແບບເຂົາຫັ້ນນະ. ກໍເລີຍເຮັດບໍ່ເປັນ ແບບງ່າຍໆເລີຍ. ເພາະຜູ້ເຂົາເປຍງາມກໍງາມໄດ໋ ເຫັນ. ເຮັດເອງ. ເຮັດເອງ ວ່າຊິຫາຜູ້ຊ່ວຍຫວາ ຜູ້ຊ່ວຍຮອດບໍ່ເປັນ ເປັນແຕ່ຊ່ວຍເບິ່ງຫັ້ນແຫຼະດຽວນີ້. ຖ່າຍຄລິບເລື່ອງເຮັດເອນເຄື່ອງ. າເດີ. ນ້ອງບອງກໍກິນລະເຂົ້າເນາະ? ກິນແລ້ວ. ກິນແລ້ວ. ໂອ້ ກິນເຂົ້າປຽກ. ໂດຍ. ມັກກິນເນາະ ເຂົ້າປຽກເນາະ. ມັກ ຄືນ້ອງມັກກິນແບບເຮັດເສັ້ນ. ຄືບ່າວມິກພັດເຂົ້າປຽກພັດບໍ່ປານໃດ. ຄືແບບວ່າເຂົ້າປຸ້ນນັ້ນແຮງມັກກິນ ເຂົ້າປຸ້ນຕຳແຈ່ວ. ເຂົ້າປຸ້ນ ເຂົ້າປຸ້ນນີ້ແຮງມັກ. ໂດຍ ເຂົ້າປຸ້ນ ແລ້ວກະຕຳແຈ່ວປາແດກ ກິນ ຕຳກິນແຊບ. ກິນກັບເຂົ້າປຸ້ນນີ້. ໂດຍ. ຢ່າ ບ່າວມິກນີ້ບໍ່ປານໃດກັບເຂົ້າປຸ້ນ ຄັນວ່າປະເພດເສັ້ນນີ້ກິນໄດ້ແຕ່ເຝີ ຖ້າເຝີນີ້ກິນໄດ້ ຄັນວ່າເຂົ້າປຸ້ນນີ້ຊັ້ນນີ້ ກ້າວໜຶ່ງກໍກິນບໍ່ຢາກໝົດເດ້. ເຂົ້າປຸ້ນຫັ້ນບໍ່? ບໍ່ສູ້ກິນປານໃດ. ສຸດທ້າຍນ້ອງເພິ່ນລົງມືເອງພີ່ນ້ອງ ນ້ອງບອງ ຕຳອິດນ້ອງບອງວ່າຊິວ່າ. ຄັ້ງແລກທີ່ໄດ້ມາເຮືອນນ້ອງອຳພອນພີ່ນ້ອງ. ກະມີແຕ່ຈັ່ງຊັ້ນແຫຼະເດີ ບ່າວກະຊິລົງໄປກ່ອນ ແລ້ວກະໃຫ້ນ້ອງຕຽມຕົວ ກຽມພ້ອມວ່າຊັ້ນຊະ. ໂດຍ ບ່າວກະຊິລົງໄປກ່ອນພີ່ນ້ອງເອີຍ. ກະມີແຕ່ຊິໄດ້ຂໍຕົວລາກ່ອນເດີ. ໂດຍ ໂດຍ. ໂອເຄ ກັບຄືກັນ. ຊິກັບຄືກັນບໍ່? ໂດຍ ໂດຍ ມີວຽກຢູ່ເຮືອນ. ໂດຍ ໂດຍ ໂອເຄພີ່ນ້ອງ ໄປ. ຄັ້ງແລກທີ່ເຂົ້າມາເຮືອນນ້ອງເພິ່ນພີ່ນ້ອງເອີຍ ກະບໍ່ໄດ້ໃຫຍ່ເຮືອນນ້ອງເພິ່ນ. ເບິ່ງເຮືອນຄົວນີ້ ຂໍອະນຸຍາດເບິ່ງເດີ ເຮືອນຄົວນ້ອງອຳພອນ. ໄປພີ່ນ້ອງ ລົງໄປຫາທາງບ່າວອານົງ ຫຼືວ່າບ່າວສາຍເພິ່ນຢູ່ລຸ່ມພຸ້ນແຫຼະພີ່ນ້ອງເອີຍ. ນີ້ເຂົາເປີດຕູ້ເລີຍແຫຼະ ຈັກຊິໄດ້ຈັກບໍ່ ແລ້ວບ່າວມິກນີ້ກໍຢ້ານແຕ່ຊິບໍ່ໄດ້ເນາະພີ່ນ້ອງເນາະ ເພາະສຽງຕູ້ມັນດັງນະ. ໂອເຄພີ່ນ້ອງ ລົງມາຫາທາງອ້າຍບ່າວອານົງນະ. ສຽງຕູ້ກໍດັງພີ່ນ້ອງເອີຍ ຢ້ານຕິດລິຂະສິດ ຕິດລິຂະສິດນະ. ຊິໄດ້ໄປ ຫາ ຫານ້ອງ. ໂດຍ ໂດຍ. ກິນບໍ່ເຂົ້າແລ້ວບໍ່? ຍັງບໍ່ທັນກິນ. ບໍ່ທັນກິນ. ໂດຍ. ນັ່ງເລົ່າເລື່ອງ. ແມ່ນ ນັ່ງເລົ່າເລື່ອງ ບໍ່ທັນໄດ້ກິນເຂົ້າ. ເພິ່ນຍັງ ສາເພິ່ນວ່າຍັງຕຽມຜົມຢູ່. ຕຽມຜົມ. ໂດຍ. ອໍ ຕຽມພ້ອມ. ຕຽມພ້ອມຊິຖ່າຍ MV ເພິ່ນວ່າ ຖ່າຍຢູ່ນີ້ນີ້ລະ. ຢູ່ນີ້ ແລ້ວກໍ ໂດຍນະ ເຮືອນນ້ອງກະເດີຍເດ້ ສວນກາເຟ. ຊິເຂົ້າໄປຖ່າຍທາງພຸ້ນອີກບໍ່? ໜ້ອຍໜຶ່ງນະ ແລ້ວກໍດຽວສອງຊັອດຊິຖ່າຍ ແລ້ວກໍມີແຕ່ເອົາພາບບ່າວຕູນກັບ ແຕ່ບ່າວຕູນບໍ່ໄດ້ມາເນາະ. ມາບໍ່ໄດ້. ຍັງສາມມື້ ຍິນນ້ອງບອງວ່າ ສາມມື້ ວັນຈັນພຸ້ນແຫຼະມາ. ມັນເປັນວັນຈັນ ເປັນ ມາກໍແລ່ນກອດກັນໂລດ FC ວ່າ ໂອ້ຍ ມັນດົນເດ້ ບໍ່ເຫັນກັນ ແລ່ນກອດກັນໂລດ ບໍ່ໄດ້ ມັນ ບໍ່ທັນເອົາກັນເດ້. ກໍຊິເຂົ້າເດືອນແລ້ວເນາະ ໄດ້ເດ້ເນາະ. ເດືອນໜຶ່ງຫັ້ນແຫຼະ ພໍດີເດືອນໜຶ່ງ ແຕ່ ເຕັມໆ ເດືອນໜຶ່ງບໍ່ໄດ້ເຫັນກັນ ເຕັມເດືອນພີ່ນ້ອງ. ຕາມທີ່ຂອງເພິ່ນວ່ານັ້ນກໍແນວນັ້ນແຫຼະ. ບໍ່ໄດ້ຄືບໍ່ໄດ້ນະ ເພາະວ່າຢູ່ໃນບ້ານເຂົາກໍຕ້ອງເຊື່ອທາງເຂົາເນາະ ເພາະວ່າເຮົາຊິໄປລົບຫຼູ່ກໍບໍ່ໄດ້ພີ່ນ້ອງ. ວ່າເຮົາຄົນຜູ້ໜຶ່ງຜູ້ດຽວ ແຕ່ວ່າຮີດມັນໝົດບ້ານນະ ໝົດບ້ານ. ຖ້າເຮົາຜູ້ດຽວບໍ່ຟັງຄວາມ ເກີດຫຍັງເປັນມາກໍເຮົາຮັບຜິດຊອບນະ ເຮົາຮັບບໍ່ໄດ້ພີ່ນ້ອງ. ໂອເຄພີ່ນ້ອງ ກໍຊິມີແຕ່ຈັ່ງຊັ້ນແຫຼະ ບ່າວມິກກໍຊິໄດ້ຂໍຕົວລາ ຫຼືວ່າຈົບຄລິບກ່ອນພີ່ນ້ອງເອີຍ ເພາະວ່າຄລິບນີ້ກໍບໍ່ເຫັນໜ້າບ່າວມິກເລີຍພີ່ນ້ອງ. ໄວ້ພົບພໍ້ກັນຄລິບໜ້າເນາະພີ່ນ້ອງເນາະ. ຄລິບນີ້ບ່າວມິກກໍຊິຂໍຕົວຈົບຄລິບກ່ອນພີ່ນ້ອງເອີຍ. ກ່ອນອື່ນໝົດກໍກາບຂອບອົກຂອບໃຈ FC ທຸກໆທ່ານທີ່ເຂົ້າມາຕິດຕາມຊ່ອງບ່າວມິກແຕ່ຕົ້ນຄລິບຈົນຈົບຄລິບເນາະ. ກະ ຂໍໃຫ້ FC ທຸກໆທ່ານຈົ່ງມີສຸຂະພາບແຂງແຮງ ເຮັງໆປັງໆເດີ ບໍ່ວ່າໜ້າທີ່ການງານໃດກໍຂໍໃຫ້ລາບລື່ນ ເງິນຄຳໄຫຼມາເທມາ ເຮັງໆປັງໆໄປນຳກັນພີ່ນ້ອງເອີຍ. ໂອເຄ ຄລິບນີ້ບ່າວມິກກະຊິຂໍຕົວ ໄວ້ພົບພໍ້ກັນຄລິບໜ້າ. ຄລິບນີ້ກໍຂໍກ່າວຄຳວ່າສະບາຍດີເດີ.